ຜູ້ມາກຄວາມສຸກ ຜູ້ມາກດ້ວຍຄວາມສຸກຢູ່ໃນປັດຈຸບັນ. ພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳສາມປະການ ຍ່ອມມາກດ້ວຍຄວາມສຸກໂສມະນັດຢູ່ໃນປັດຈຸບັນ ແລະ ຍ່ອມເປັນຜູ້ເພື່ອຄວາມສິ້ນອາສະວະທັງຫຼາຍທັງສາມປະການນັ້ນເປັນປະການສັນໃດ? ຄື ໜຶ່ງ ພິກຂຸເປັນຜູ້ຄຸ້ມຄອງທະວານໃນອິນຊີທັງຫຼາຍ. ສອງ ພິກຂຸເປັນຜູ້ຮູ້ປະມານໃນການສັນໂພຊະນະ. ສາມ ພິກຂຸເປັນຜູ້ປະກອບຄວາມພຽນເປັນເຄື່ອງຕື່ນຢູ່. ພິກຂຸທັງຫຼາຍ, ກໍພິກຂຸເປັນຜູ້ຄຸ້ມຄອງທະວານໃນອິນຊີທັງຫຼາຍເປັນຢ່າງໃດ? ພິກຂຸໃນທຳວິໄນນີ້ ເຫັນຮູບດ້ວຍຈັກຂຸ, ຟັງສຽງດ້ວຍຫູ, ດົມກິ່ນດ້ວຍດັງ, ຊີມລົດດ້ວຍລີ້ນ, ຖືກຕ້ອງໂຜດຖັບພະດ້ວຍກາຍ, ຮູ້ແຈ້ງທຳມາລົມດ້ວຍໃຈແລ້ວ, ບໍ່ຖືນິມິດ, ບໍ່ຖືອະນຸພະຍັນຊະນະ, ຍ່ອມປະຕິບັດເພື່ອສຳລວມອິນຊີທີ່ບໍ່ສຳລວມແລ້ວ, ຈະເປັນເຫດໃຫ້ອະກຸສົນທຳອັນລາມົກ ຄືອະພິຊຊາ ແລະ ໂທມະນັດຄອບງຳ ຊື່ວ່າຮັກສາຈັກຂຸນຊີ, ຊື່ວ່າສຳລວມໃນຈັກຂຸນຊີ. ພິກຂຸທັງຫຼາຍ, ນາຍສາລະຖີຜຶກມ້າຜູ້ສະຫຼາດ ເປັນອາຈານຜຶກມ້າຂຶ້ນສູ່ລົດອັນທຽມມ້າແລ້ວ, ຊຶ່ງມີແສ້ອັນວາງໄວ້ແລ້ວ, ຖືເຊືອກດ້ວຍມືຊ້າຍ, ຖືແສ້ດ້ວຍມືຂວາ, ຂັບໄປທາງໜ້າກໍໄດ້, ຖອຍກັບຫຼັງກໍໄດ້, ໃນຖະໜົນສີ່ແຍກ ເຊິ່ງມີພື້ນທີ່ຮາບດີຕາມຄວາມປະສົງສັນໃດ. ພິກຂຸທັງຫຼາຍ, ພິກຂຸຍ່ອມສຶກສາເພື່ອຈະຮັກສາ, ສຶກສາເພື່ອຈະສຳລວມ, ສຶກສາເພື່ອຈະຝຶກຝົນ, ສຶກສາເພື່ອຈະລະງັບອິນຊີທັງຫົກເຫຼົ່ານີ້ກໍສັນນັ້ນເໝືອນກັນ. ພິກຂຸທັງຫຼາຍ, ພິກຂຸຊື່ວ່າເປັນຜູ້ຄຸ້ມຄອງທະວານໃນອິນຊີທັງຫຼາຍຢ່າງນີ້ແລ. ພິກຂຸທັງຫຼາຍ, ພິກຂຸເປັນຜູ້ຮູ້ປະມານໃນໂພຊະນະເປັນຢ່າງໃດ? ພິກຂຸໃນທຳວິໄນນີ້ ພິຈາລະນາໂດຍລະອຽດແລ້ວ, ບໍລິໂພກອາຫານດ້ວຍມະນະສິການວ່າ ເຮົາບໍ່ບໍລິໂພກເພື່ອຫຼິ້ນ, ເພື່ອຄວາມມົວເມົາ, ເພື່ອຈະປະດັບ, ເພື່ອຈະຕົກແຕ່ງ, ບໍລິໂພກພຽງເພື່ອຄວາມດຳລົງຢູ່ໄດ້ແຫ່ງຮ່າງກາຍນີ້, ເພື່ອໃຫ້ເປັນໄປໄດ້, ເພື່ອຈະກຳຈັດຄວາມລຳບາກ, ເພື່ອອະນຸເຄາະພົມມະຈັນ. ດ້ວຍປະການດັ່ງກ່າວມານີ້, ເຮົາຈັກກຳຈັດເວທະນາເກົ່າເສຍ, ຈັກບໍ່ໃຫ້ເວທະນາໃໝ່ເກີດຂຶ້ນ. ການຍັງຊີບໃຫ້ເປັນໄປເພື່ອຄວາມບໍ່ມີໂລກ ແລະ ຄວາມຢູ່ສະບາຍ ຈະມີແກ່ເຮົາ. ພິກຂຸທັງຫຼາຍ, ບຸລຸດເພິ່ງທາຢາໃສ່ບາດແຜ ກໍພຽງເພື່ອຕ້ອງການໃຫ້ເນື້ອໃຫ້ຊີ້ນຂຶ້ນມາ ຫຼື ບຸລຸດເພິ່ງຢອດນ້ຳມັນເຜົາລົດ ກໍພຽງເພື່ອຕ້ອງການຂົນສົ່ງສິ່ງຂອງໄປໄດ້ສັນໃດ. ພິກຂຸໃນທຳວິໄນນີ້ ພິຈາລະນາໂດຍລະອຽດແລ້ວ ບໍລິໂພກອາຫານດ້ວຍມະນະສິກາວ່າ ເຮົາບໍ່ບໍລິໂພກເພື່ອຫຼິ້ນ ເພື່ອຄວາມເມົາ ເພື່ອຄວາມມົວເມົາ ເພື່ອຈະປະດັບ ເພື່ອຈະຕົກແຕ່ງ ບໍລິໂພກພຽງເພື່ອຄວາມດຳລົງຢູ່ໄດ້ແຫ່ງກາຍນີ້ ເພື່ອເປັນໄປໄດ້ ເພື່ອຈະກຳຈັດຄວາມລຳບາກ ເພື່ອອະນຸເຄາະພົມມະຈັນ ດ້ວຍປະການດັ່ງກ່າວມານີ້. ເຮົາຈະກຳຈັດເວທະນາເກົ່າເສຍ, ຈັກບໍ່ໃຫ້ເວທະນາໃໝ່ເກີດຂຶ້ນ. ການຍັງຊີບໃຫ້ເປັນໄປເພື່ອຄວາມບໍ່ມີໂລກ ແລະ ຄວາມຢູ່ສະບາຍຈະມີແກ່ເຮົາສັນນັ້ນເໝືອນກັນ. ພິກຂຸທັງຫຼາຍ, ພິກຂຸຜູ້ປະກອບຄວາມພຽນຄືເປັນເຄື່ອງຕື່ນຢູ່ເປັນຢ່າງໃດ? ພິກຂຸໃນທຳວິໄນນີ້ຍ່ອມຊຳຮະຈິດໃຫ້ບໍລິສຸດຈາກເຄື່ອງກັ້ນຄວາມດີດ້ວຍການເດີນ, ການນັ່ງ, ການນັ່ງໃນເວລາກາງເວັນ ພໍເຖິງກາງຄືນຕອນປະຖົມຍາມ, ຍ່ອມຊຳລະຈິດໃຫ້ບໍລິສຸດຈາກທຳເຄື່ອງກັ້ນຄວາມດີ ດ້ວຍການເດີນ, ການນັ່ງໃນຕອນມັດຊິມະຍາມແຫ່ງລາຕີ, ຍ່ອມສຳເລັດສິຫະໄສຍາດໂດຍຂ້າງເບື້ອງຂວາ, ຊ້ອນຕີນ, ເຫຼື້ອມຕີນ, ມີສະຕິສຳປະຊັນຍະ ທຳໄວ້ໃນໃຈ ຊຶ່ງອຸດຖານະສັນຍາ ຄິດຈະລຸກຂຶ້ນ ພໍເຖິງປັດຊິມະຍາມແຫ່ງລາຕີ ກໍລຸກຂຶ້ນຊຳລະຈິດໃຫ້ບໍລິສຸດຈາກທຳເຄື່ອງກັ້ນຄວາມດີ ດ້ວຍການເດີນ, ການນັ່ງ. ພິກຂຸທັງຫຼາຍ, ພິກຂຸຊື່ວ່າເປັນຜູ້ປະກອບຄວາມພຽນເຄື່ອງຕື່ນຢູ່ຢ່າງນີ້ແລ. ພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳສາມປະການນີ້ ຍ່ອມຊື່ວ່າມາກດ້ວຍຄວາມສຸກ, ໂສມະນັດຢູ່ໃນປັດຈຸບັນ ແລະ ຍ່ອມເປັນອັນປາລົບເຫດເພື່ອຄວາມສິ້ນອາສະວະທັງຫຼາຍ. ປະທັດສະ